ປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ໂດຍກອງປະຊຸມໄດ້ເປັນເອກະສັນຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ທ່ານ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ພາຍໃຕ້ການເປັນປະທານຂອງສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາຜູ້ນຳພັກລັດ, ອະດີດການນຳຂັ້ນສູງພັກລັດ, ຕາງໜ້າອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ແຂວງໃນຂອບເຂດທົ່ວປະເທດ, ມີບັນດາຜູ້ແທນຈຳນວນ 636 ສະຫາຍ, ຍິງ 136 ສະຫາຍ ແລະ ພະສົງ 29 ອົງເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດວຽກງານຂອງກຳມະການສູນກາງແນວລາວສ້າງຊາດສະໄໝທີ 11 ຂອງສູນກາງແນວລາວສ້າງຊາດແຕ່ລະຂັ້ນ ທັງສູນກາງ ແລະ ທ້ອງຖິ່ນໃນທົ່ວປະເທດ ໃນ 5 ປີຜ່ານມາ ເປັນຕົ້ນແມ່ນການເຕົ້າໂຮມມະຫາສາມັກຄີທົ່ວປວງຊົນລາວທັງຊາດ ໃນການປຸກລະດົມຊຸກຍູ້ປະຊາຊົນລາວບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຊຸກຍູ້ການຜະລິດ, ການປູກ, ການລ້ຽງ, ການສ້າງລາຍຮັບ, ສ້າງເສດຖະກິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າເທື່ອລະກ້າວ ແລະ ເປັນສູນກາງໂຄສະນາສຶກສາອົບຮົມປະຊາຊົນບັນດາເຜົ່າໃຫ້ເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍ, ມະຕິ, ຄຳສັ່ງຂອງພັກລັດ ໃນຂະບວນການແຂ່ງຂັນສ້າງຄອບຄົວບ້ານສາມັກຄີປອງດອງ, ສ້າງເມືອງສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ເຊິ່ງກໍ່ໃຫ້ເກີດມີບັນຍາກາດໃໝ່, ໃບໜ້າໃໝ່ໃນການປະຕິບັດວຽກງານແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. 2 ວັນຜ່ານມາ, ກອງປະຊຸມໃຫຍ່ໃນຄັ້ງນີ້ໄດ້ສຸມສະຕິປັນຍາຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາລາຍງານການເມືອງ ແລະ ການກຳນົດທິດທາງວຽກງານໃນຕໍ່ໜ້າ ທີ່ສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຂົ້າສູ່ວຽກງານຕົວຈິງ ຕາມພາລະບົດບາດ ແລະ ໜ້າທີ່ຂອງຕົນ. ພ້ອມນັ້ນ, ກອງປະຊຸມໄດ້ຮັບເອົາກົດລະບຽບແນວລາວສ້າງຊາດສະໄໝທີ 12 ທີ່ສອດຄ່ອງກັບສະພາບຕົວຈິງ ແລະ ຮັບຮອງເອົາບົດສຳຫຼວດການນຳລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 11. ຈາກນັ້ນ, ກອງປະຊຸມໄດ້ຮັບຟັງການປະກອບຄຳເຫັນຈາກຜູ້ຕາງໜ້າອົງການຈັດຕັ້ງພາກລັດ, ອົງການພາຄີແນວລາວສ້າງຊາດຂັ້ນທ້ອງຖິ່ນ, ຕົວແບບດີເດັ່ນ ເພື່ອຢັ້ງຢືນຕື່ມຕໍ່ລາຍງານການເມືອງ, ເຊິ່ງໄດ້ຍົກໃຫ້ເຫັນບາງບົດຮຽນທີ່ດີ, ປະສົບການຕົວຈິງ ແລະ ຕົວຢ່າງທີ່ມີຊີວິດຊີວາຂອງທ້ອງຖິ່ນ. ຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້ ໄດ້ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງອົງການແນວລາວສ້າງຊາດອີກບາດກ້າວໜຶ່ງ, ເຊິ່ງໄດ້ຮັບການສະໜັບສະໜູນຈາກປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ສັງຄົມ, ນັບທັງຄົນລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດ. ການປະກອບສ່ວນຢ່າງຕັ້ງໜ້າຂອງຫຼາຍພາກສ່ວນທີ່ເອື້ອອຳນວຍຄວາມສະດວກຮອບດ້ານ, ເປັນກອງປະຊຸມໃຫຍ່ແຫ່ງມະຫາສາມັກຄີປອງດອງ ແລະ ຄວາມເປັນປຶກແຜ່ນແໜ້ນໜາຂອງທົ່ວສັງຄົມ ທີ່ມີພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າເປັນແກນນຳ. ກອງປະຊຸມໃຫຍ່ໄດ້ເປັນເອກະສັນຢ່າງສົມບູນໃນການພິຈາລະນາ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ຍິງ 55 ສະຫາຍ, ພະສົງ 20 ອົງ ເພື່ອເປັນແກ່ນສານເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນລາວທັງຊາດ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານຮັບຮອງເອົາການສະເໜີແຕ່ງຕັ້ງຄະນະປະຈຳສູນກາງແນວລາວສ້າງຊາດ ຈຳນວນ 11 ສະຫາຍ, ຍິງ 3 ສະຫາຍ, ຮັບຮອງແຕ່ງຕັ້ງເອົາປະທານ ແລະ ຮອງປະທານສູນກາງແນວລາວສ້າງຊາດ ຈຳນວນ 7 ສະຫາຍ, ຍິງ 2 ສະຫາຍ, ໂດຍຮັບຮອງແຕ່ງຕັ້ງສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ເປັນປະທານສູນກາງແນວລາວສ້າງຊາດສະໄໝທີ 12, ສະຫາຍ ລາວ ປົວຊົງ ນະວົງໄຊ, ທ່ານນາງ ບຸດສະດີ ທະນະເມືອງ, ສະຫາຍ ດາວຽງສັກ ວ່າງວິຈິດ, ສະຫາຍນາງ ໄຊທິດາ ພົມວິຫານ, ສະຫາຍ ວິລະພົງ ພົມດວງສີ, ສະຫາຍ ສຸລິປັນຍາ ລາດສົມບັດ ເປັນຮອງປະທານ. ໃນນັ້ນ ຮັບຮອງເອົາຮອງປະທານບໍ່ປະຈຳການ 7 ສະຫາຍ, ຍິງ 3 ສະຫາຍ ແລະ ຮັບຮອງເອົາປະທານ, ຮອງປະທານກວດກາ 5 ສະຫາຍ, ຍິງ 2 ສະຫາຍ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ໃຫ້ກຽດໂອ້ລົມຊີ້ທິດເຍືອງທາງຕໍ່ກອງປະຊຸມ ໂດຍເນັ້ນບາງບັນຫາສຳຄັນຄື ສືບຕໍ່ໃຫ້ຄວາມສຳຄັນຕໍ່ການສືບຕໍ່ຕັ້ງໜ້າເສີມຂະຫຍາຍທີ່ຕັ້ງບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາດ, ເຊີດຊູສະຕິເປັນເຈົ້າ, ເອກະພາບເປັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້. ແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງຍົກສູງຄວາມຮັບຜິດຊອບໃນການເສີມຂະຫຍາຍບົດບາດຕິດຕາມ, ກວດກາສຽງສະທ້ອນຂອງສັງຄົມ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງ, ນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ ແລະ ອື່ນໆ.